ນີ້ແມ່ນບົດສຽງຈົດຊັ້ນວິຊາທຳມະສາດ ຊັ້ນ ມ.4 ເນາະ ໃນສົກຮຽນ 2024-2025 ເຊິ່ງອາຈານຈະມາແກ້ສະເພາະພາກຟີຊິກເນາະ. ໃນນີ້ມັນມີຄຳຕອບໃນແຕ່ລະຂໍ້ໝົດແລ້ວ, ແຕ່ວ່າຈະມາແກ້ເບິ່ງແຕ່ລະຂໍ້ເຮົາຈະໃຊ້ສູດແນວໃດ. ພາກຟີຊິກຈະເປັນພາກທີ່ຢູ່ສຸດທ້າຍເນາະ, ພວກຂໍ້ທີ່ຢູ່ສຸດທ້າຍ. ສະນັ້ນ ຢູ່ໃນພາກທີ່ວ່າເປັນເຄມີກັບຊີວະ ແມ່ນໃຫ້ເບິ່ງນຳກັນໄປຕາມນີ້ເນາະ. ອາຈານຈະເລື່ອນໄປຕາມແຕ່ລະຂໍ້. ໂອເຄເນາະ, ມາຮອດຂໍ້ທີ 27. ໃນຂໍ້ທີ 27 ນີ້ຈະເປັນຟີຊິກລົງມາແລ້ວເນາະ, ໄປຮອດ ໜ້າຈະຮອດ 40 ນີ້ແຫຼະ. ເຊິ່ງຂໍ້ 27 ນີ້ແມ່ນເພິ່ນໃຫ້ດອກໄຟທີ່ມີຜົນລົບລະດັບໄຟຟ້າ 6 ໂວນ ກໍຄືຕົວ U ເນາະ, U 6 ໂວນແມ່ນ U, ກະແສໄຟຟ້າແມ່ນ I ນີ້ເນາະ. ແລ້ວໃຫ້ເຮົາໄປຊອກຫາກຳລັງໄຟຟ້າ ກໍຄືຊອກຫາ P. ສະນັ້ນກຳລັງໄຟຟ້າແມ່ນ ເຮົາກໍຈະໄດ້ໃຊ້ສູດທີ່ຈະເປັນ P ເນາະ, P ເທົ່າ I U ແນວນີ້. ແລ້ວກໍແທນໄປກໍຈະໄດ້ 6 ຫຼືວ່າ I ກໍຈະເປັນ 0.5 ຄູນ 6 ແນວນີ້ເນາະ, V ແມ່ນ 6 ເທົ່າໄປ 3 ວັດເນາະ. ມັນຈຶ່ງຈະມາຖືກຄຳຕອບໃນຂໍ້ ກ ນີ້ ຄືເອົາມາຄູນກັນ. ແຕ່ວ່າສູດກຳລັງມັນບໍ່ໄດ້ມີສ່ຳນີ້ເນາະ, ສູດກຳລັງມັນຍັງມີສາມໂຕຢູ່ ສີ່ໂຕຢູ່. ຄືສູດກຳລັງມັນມີ P ເທົ່າ I U ແລ້ວກໍ I ກຳລັງສອງຄູນ R ແລ້ວກໍຈະເປັນ U ກຳລັງສອງສ່ວນ R ແລ້ວກໍເທົ່າກັບແຮງງານສ່ວນໃຫ້ເວລາອີກເນາະ, ພະລັງງານສ່ວນໃຫ້ເວລາ. ສະນັ້ນເຮົາກໍມາເບິ່ງວ່າໃນບົດເລກມັນຕົງກັບຕົວໃດ, ເຮົາຈະແກ້ຕາມຕົວນັ້ນເນາະ. ບາດນີ້ເຮົາມາເບິ່ງຂໍ້ຕໍ່ໄປເປັນຂໍ້ 28. ເສັ້ນລວດນຳໄຟຟ້ານີ້ເນາະ ມີຄວາມຕ້ານຈະເປັນ R ເນື້ອທີ່ໜ້າຕັດກໍຈະເປັນ A ເນາະ A ແລະ ຄວາມຕ້ານໄຟຟ້າຈຳເພາະກໍຈະເປັນຕົວ ໂຣ ແນວນີ້. ໃຫ້ເຮົາຊອກຫາຄວາມຍາວ L ເຊິ່ງໃນນີ້ແມ່ນເຮົາຕ້ອງໄດ້ປ່ຽນຫົວໜ່ວຍຢູ່ບ່ອນທີ່ເນື້ອທີ່ໜ້າຕັດເນາະ. ເນື້ອທີ່ໜ້າຕັດນີ້ 1 ມິລລີແມັດກຳລັງສອງ ຫຼືວ່າມິລລີຕາແມັດກໍໄດ້ເນາະ, ກໍຈະອອກຢູ່ ໃຫ້ເຮົາປ່ຽນເປັນແມັດກຳລັງສອງເນາະ, ກໍຈະອອກຢູ່ 10 ກຳລັງ 6 ເນາະ, ແມັດກຳລັງສອງເນາະນີ້. ພໍເຮົາໄດ້ເນື້ອທີ່ເປັນຕົວເລກແມັດກຳລັງສອງແລ້ວ ເຮົາກໍມາແກ້ໄດ້ເລີຍເນາະ. ຫຼັງຈາກນີ້ເຮົາກໍໃຊ້ສູດ, ສູດມັນຈະເປັນຄວາມຕ້ານ R ເທົ່າ ໂຣ L ສ່ວນ A ແບບນີ້ເນາະ, ແຕ່ເຮົາຕ້ອງໄດ້ຖອນຢູ່ ກໍຄືຖອນ L ຈະເທົ່າຢູ່ AR ຫຼືວ່າ RA ກໍໄດ້ເນາະ ສ່ວນໂຣ ແບບນີ້ ສ່ວນໃຫ້ໂຣ ເຮົາກໍແທນຄ່າເລີຍ ມັນຈະເປັນ 10 ກຳລັງ 6 ຄູນໃຫ້ກັບ R ແມ່ນຈະເປັນ 1 ເນາະ 1 ສ່ວນໃຫ້ກັບໂຣ ແມ່ນຈະເປັນ 2 ຄູນ 10 ກຳລັງລົບ 8. ແບບນີ້ມັນຈະອອກຢູ່ 1 ສ່ວນ 2 ເນາະ ຫຼືວ່າເຮົາຊິຂຽນ 1 ສ່ວນ 2 ເປັນ ຄືເລກ 1 ກັບເລກ 2 ຢູ່ໃນນີ້ນະ. ຈະຂຽນເປັນ 1/2 ຫຼືເຮົາຊິຂຽນເປັນ 0.5 ກໍໄດ້ເນາະ, 0.5 ກ່ອນ ກໍຈະອອກເປັນ 0.5 ແລະ ເຮົາມີ 10 ກຳລັງລົບ 6 ບວກ 10 ກຳລັງ 6 ເນາະ. ໂອ້ ຂໍອະໄພ ໂຕຫົວໜ່ວຍອາຈານປ່ຽນໃຫ້ເປັນກຳລັງລົບເນາະ ຈາກມິນລີແມັດເປັນແມັດ ໃຫ້ເປັນລົບ 6 ເນາະ. ສະນັ້ນຕິດເປັນລົບ 6 ແລະ ເວລາມາແທນກໍຈະເປັນລົບ 6 ລົບ 6 ລົບໃຫ້ລົບ 8 ກຳລັງມາລົບກັນເນາະ ຄືອັນນີ້ລົບ 6 10 ກຳລັງລົບ 6 ກັບ 10 ກຳລັງລົບ 8 ນີ້ ເຮົາຈະມາໄລ່ວ່າ ເອົາລົບ 6 ນີ້ລົບໃຫ້ກັບລົບ 8 ເນາະ ກຳລັງມາລົບກັນເດ້ ກໍຈະອອກຢູ່ບວກ 2 ບວກ 2 ກໍຈະໄດ້ເປັນ 10 ກຳລັງ 2 ເນາະ 10 ກຳລັງ 2 ທ້າວໄປອາດຈະໄດ້ເປັນຄູນ 10 ກຳລັງ 2 10 ກຳລັງ 2 ກໍຄື 100 ເນາະ 100 ຄູນໃຫ້ກັບ 0.5 ກໍເຫຼືອເປັນ 50 ເນາະ 50 ມັນຈຶ່ງຈະອອກໜ່ວຍເປັນແມັດ ແມັດລະລະ ແມ່ນແລ້ວ ລອງຍາວແມັດລະລະ. ອັນນີ້ຄືຄຳຕອບ. ບາດນີ້ຂໍ້ຕໍ່ໄປເນາະ ຈະເປັນຂໍ້ທີ 29 ຫົວທຽນຊົງດອກເນາະ ມັນເປັນຊົງດອກທີ່ມີກຳລັງໂວນ ທີ່ມີເທົ່ານີ້ໂວນ ແລ້ວກໍ 3 ໂວນ 2 ວັດ ເມື່ອຕໍ່ລຽນກັນ ຄວາມຕ້ານລວມຂອງມັນຈະເປັນແນວໃດເນາະ. ສະນັ້ນ ເຮົາມາຊອກຫາຄວາມຕ້ານກ່ອນ ກໍຄືຈາກສູດທີ່ເຮົາຂຽນມາຢູ່ເທິງນີ້ເລີຍ ໃນຂໍ້ທີ 27 ເນາະ ເຮົາກໍມີ U ມີ P ເນາະ ມີ U ມີ P ເຮົາກໍຢາກໄດ້ R ຢາກໄດ້ຄວາມຕ້ານຂອງຕົວນີ້ກ່ອນ ເຮົາກໍຈະໄດ້ໃຊ້ສູດ P ເທົ່າ U ກຳລັງ 2 ສ່ວນ R ແນວນີ້ເນາະ P ເທົ່າ U ກຳລັງ 2 ສ່ວນ R ກໍຈະໄດ້ຢູ່ເປັນ ເບິ່ງ ຂຽນສູດໃໝ່ຄືນເນາະ P ເທົ່າ U ກຳລັງ 2 ສ່ວນ R ກໍຖອນ R ຈະໄດ້ເປັນ U ກຳລັງ 2 ສ່ວນ P ແນວນີ້ ເປັນ 3 U ແມ່ນ 3 ເນາະ 3 ກຳລັງ 2 ສ່ວນ P ແມ່ນ 2 9 ສ່ວນ 2 ເປັນ 4.5 ເນາະ 4.5 ໂອມ. ດຽວນີ້ເຮົາຮູ້ວ່າຫົວທຽນຫັ້ນ ໜຶ່ງໜ່ວຍແມ່ນມີ 4.5 ໂອມເນາະ ສະນັ້ນມັນມີສອງໜ່ວຍຕໍ່ລຽນກັນໃນຄຳຖາມນະ ສອງໜ່ວຍຕໍ່ລຽນກັນ ສອງໜ່ວຍ ຫຼືວ່າສອງດອກນີ້ເນາະ ຕໍ່ລຽນກັນອີກ ເຮົາກໍມາໃຊ້ສູດຕໍ່ລຽນເນາະ R ລວມໃນການຕໍ່ລຽນ ອາຈານຈະຂຽນເປັນບິດແດງ ຕົວແດງເນາະ. ດຽວນີ້ເຮົາຈະໄດ້ຄວາມຕ້ານໃນການຕໍ່ລຽນ ຄວາມຕ້ານລວມຫັ້ນເນາະ ຈະເທົ່າສອງຫົວທຽນມາຕໍ່ລຽນກັນ ກໍຈະເປັນ R ບວກ R ຫັ້ນເນາະ ຫຼືເຮົາຊິຂຽນເປັນ 2R ກໍໄດ້ ກໍຈະເທົ່າເປັນ 2 ຄູນ 4.5 ເນາະ ອອກ 9 ຄຳຕອບຈຶ່ງຈະແມ່ນ 9 ໂອມເນາະ. ຕໍ່ລຽນກັນແລ້ວຄວາມຕ້ານລວມແມ່ນ 9 ໂອມ. ໂອເຄ ອັນນີ້ເປັນຂໍ້ທີ 29 ເນາະ. ມາເບິ່ງຂໍ້ 30 ຂໍ້ 30 ກໍຈະເປັນສອງເຂື່ອນຕ້ານ ອັນນີ້ເນາະ ສອງເຂື່ອນຕ້ານ 8 ກັບ 10 ຕໍ່ລຽນກັນ ແລ້ວຕໍ່ໃສ່ 9 ໂວນ ຄວາມເຂັນກະແສໄຟຟ້າຜ່ານເຂື່ອນຕ້ານ 10 ໂອມແມ່ນເທົ່າໃດ? ຜ່ານຕົວ 10 ໂອມນີ້ເນາະ ແນ່ນອນວ່າມັນຕໍ່ລຽນກັນແລ້ວ I ມັນຈະເທົ່າກັນໝົດ. ສະນັ້ນ ເຖິງວ່າມັນຈະຜ່ານ 10 ໂອມ ຫຼື 8 ໂອມ ສຸດທ້າຍກະແສໄຟຟ້າຈະເທົ່າດຽວຢູ່ ເພາະວ່າເປັນການຕໍ່ລຽນເນາະ ການຕໍ່ລຽນ. ສະນັ້ນເຮົາກໍມາໃຊ້ສູດກົດເກນໂອມເລີຍ I ເທົ່າ U ສ່ວນ R ເນາະ R ແມ່ນ R ລວມ. ສະນັ້ນ ໃນການຕໍ່ລຽນກໍຈະເອົາຄວນຕ້າມມາບວກກັນເນາະ ກໍຈະໄດ້ເປັນ U ສ່ວນໃຫ້ກັບ R ລວມນີ້ ກໍຈະອອກເປັນຕົວ R ລວມນີ້ເນາະ ກໍຈະໄດ້ເປັນ R1 ບວກ R2 ແນວນັ້ນເລີຍເນາະ ຕໍ່ລຽນກັນ. ລະ R1 R2 ກໍຄືຢູ່ໃນຄຳຖາມຫັ້ນເນາະ R1 ອາດຈະເປັນ ເອົາໃໝ່ R1 ເປັນ 8 R2 ເປັນ 10 ເນາະ ແນວນີ້ເນາະ ກໍຈະໄດ້ເປັນ U ແມ່ນ 9 ເນາະ 9 ຫານໃຫ້ກັບ R1 ບວກ R2 ແມ່ນ R1 ແມ່ນ 8 ບວກ R2 10 ກໍຈະເປັນ 9 ຫານ 18 ເນາະ 9 ຫານ 18 ກໍ 0.5 ເນາະ ອອກ 1 ສ່ວນ 2 ຫຼືວ່າ 0.5 ຫົວໜ່ວຍແມ່ນອຳເປ ກໍຈະໄດ້ຄຳຕອບ 0.5 ຄືຂໍ້ ກ ເນາະ ຂໍ້ ກ. ອັນນີ້ແມ່ນໃຊ້ສູດກົດເກນໂອມກັບການຕໍ່ລຽນ. ສ່ວນຂໍ້ທີ 31 ກໍຈະເປັນທິດສະດີເນາະ ກໍຄືທິດສະດີແມ່ນໃຫ້ໝາຍຕາມໂຕທີ່ໝາຍມານີ້ເລີຍ ອາຈານຈະບໍ່ອະທິບາຍຕື່ມ. ແລ້ວໄປຕໍ່ 32 32 ຈະເປັນເລື່ອງຂອງໝໍ້ແປງເນາະ ຄືໝໍ້ແປງໜ່ວຍໜຶ່ງສາມາດແປງຜົນລົບຈາກ 200 ມາເປັນ 50 ກໍຄືຈາກ 200 ຫຼາຍກວ່າມາເປັນ 50 ຈະເປັນໝໍ້ແປງຜ່ອນ ໝໍ້ແປງຜ່ອນເນາະ ແລະ ຖ້າກໍສາຍຕົ້ນມີ 100 ຮອບ ກໍສາຍສຳຮອງຈະມີຈັກຮອບເນາະ ຄືອັນນີ້ ເຮົາຈະໝາຍ U1 ຈາກ 200 ໂວນນີ້ເປັນ U1 ເນາະ ສ່ວນ 50 ນີ້ຈະເປັນ U2 50 ນະ 10 ເປັນ U2 ແລ້ວກໍຖ້າກໍສາຍຕົ້ນມີຈຳນວນ 100 ຮອບ ກໍຈະເປັນ N1 ເນາະ ໃຫ້ເຮົາຊອກຫາກໍສາຍສຳຮອງແມ່ນ N2 ເທົ່າໃດ ເຮົາກໍຈະໃຊ້ສູດໝໍ້ແປງເລີຍເນາະ ນີ້ໃຊ້ສູດຈະເປັນ N1 ສ່ວນ N2 ເທົ່າ U1 ສ່ວນ U2 ຖອນ ຕົວທີ່ເຮົາຕ້ອງການແມ່ນ N2 ເນາະ N2 ກໍຈະອອກເປັນ N1 U2 ສ່ວນກັບ U1 ແນວນີ້ເນາະ ແທນຄ່າ N1 ກໍ 100 U1 U2 ກໍຈະເປັນ 50 ເນາະ ສ່ວນໃຫ້ກັບ 200 ກໍຈະໄດ້ເທົ່າໃດ 5000 ແມ່ນບໍ່ 5000 5000 ສ່ວນ 200 ກໍຈະເປັນ 00 ຄັດອອກເນາະ ຫຼືວ່າເຮົາຈະເຫຼືອສຸດທ້າຍແມ່ນຄື 0 ສອງໂຕ ຄັດ 0 ສອງໂຕ ເຫຼືອ 50 ຫານ 2 ອອກ 25 ເນາະ 25 ຄຳຕອບແມ່ນ 25 ຮອບເນາະ ແນວນີ້ ກໍຈະຖືກຢູ່ຂໍ້ ກ ຕາມຕົວສູດເນາະ. ບາດນີ້ເຮົາມາແກ້ຕໍ່ 33 ເພື່ອບໍ່ໃຫ້ເສຍເວລາ ກໍຂໍ້ 33 ກໍຈະເປັນໄຟຟ້າກະແສສະຫຼັກຄືເກົ່າ. ອັນນີ້ອາຈານຈະມາລົງຂໍ້ 33 ໄວ້ທາງລຸ່ມນີ້ເນາະ ເນື່ອງຈາກວ່າພື້ນທີ່ມັນຄຽບ ມັນແຄບເນາະ. ກໍເພິ່ນໃຫ້ສົມຜົນກະແສໄຟຟ້າສະຫຼັກຕາມສົມຜົນຕົວນີ້ I ເທົ່າ 2 ຊິນ 100 ປີ T ຫົວໜ່ວຍແມ່ນອຳເປເນາະ ແລ້ວກໍໃນເວລາ 0.005 ວິນາທີນີ້ ກະແສໄຟຟ້າມີຄ່າເທົ່າໃດ? ເຮົາກໍເອົາເວລາຕົວນີ້ໄປແທນໃສ່ຕົວ T ຢູ່ໃນສົມຜົນເລີຍເນາະ ຕົວ T ຢູ່ໃນນີ້. ສະນັ້ນຂໍ້ 33 ແມ່ນເຮົາຈະແກ້ເບິ່ງ ຈະໄດ້ປະມານນີ້ເລີຍ ເຮົາກໍແທນໃສ່ເລີຍເນາະ I ເທົ່າ 2 ຊິນ 100 ເ ວິທີແທນຄ່າໄປກໍຈະໄດ້ເປັນ 2 ຊິນ 100 ປີ ຄູນ t ແມ່ນ 0.05 ເນາະ 0.005 ແລ້ວເຮົາມາຄູນ 0.05 ກັບ 100 ນີ້ຄູນກັນ ສຸດທ້າຍນີ້ອອກ 0.5 ເນາະ 0.5 ປີ. 0.5 ປີນີ້ອາຈານຈະຂຽນເປັນ 1 ສ່ວນ 2 ປີ ຫຼືເປັນປີສ່ວນ 2 ເນາະ ໄດ້ປີສ່ວນ 2. ສະນັ້ນສຸດທ້າຍໄດ້ປີສ່ວນ 2 ໂອເຄ ປີສ່ວນ 2 ແລ້ວສະແດງວ່າທັງໝົດນີ້ເທົ່າໄປ 2 ຊິນ ປີສ່ວນ 2 ເນາະ ກາຍເປັນປີສ່ວນ 2 ລະ. ປີສ່ວນ 2 ກໍຄືມຸມ 90 ເນາະ ຄືມຸມ 90 ອົງສາ ແລະ ຊິນ 90 ຫຼືວ່າຊິນປີສ່ວນ 2 ຫັ້ນແຫຼະ ແມ່ນເທົ່າ 1 ເນາະ ເທົ່າ 1 ຢູ່ໃນຕາລາງແຕ້ມມຸມມິຕິ ນີ້ເຮົາຕ້ອງຈື່ມາໃສ່ເນາະ. ບາດນີ້ ຖ້າອັນນີ້ພວກຄືຕົວຄ່າຂອງຊິນມັນເທົ່າ 1 ໄປແລ້ວ ພວກນີ້ເປັນ 1 ແລ້ວ ຍັງເຫຼືອ 2 ທາງໜ້າເນາະ ເລກ 2 ທາງໜ້າ ສະນັ້ນ 1 ຄູນ 2 ກໍອອກ 2 ເນາະ ອອກ 2. ສະນັ້ນກະແສໄຟຟ້າໃນເວລານີ້ເປັນ I ນ້ອຍເນາະ I ນ້ອຍ I ນ້ອຍກໍຈະອອກຢູ່ 2 ອຳເປ ຄືຄຳຕອບ ຄຳຕອບໃນນີ້ເນາະ ໃນຂໍ້ທີ 33. ບາດນີ້ 34 ກໍຈະເປັນ A ໜ່ວຍໜຶ່ງມີເລກ 220 ໂວນ ແລ້ວກໍ 3000 ວັດ. ຖ້າເປີດໃຊ້ປົກກະຕິ 5 ຊົ່ວໂມງ ຈະໃຊ້ພະລັງງານເທົ່າໃດເນາະ? ກໍອາຈານຈະແກ້ຢູ່ທາງລຸ່ມຄືດຽວ. 34 ອັນນີ້ເຮົາມີກຳລັງແລ້ວເນາະ ມີກຳລັງແລ້ວ ດຽວເດີ ຄືມັນມີສູດພະລັງງານຈະເປັນກຳລັງຄູນກຳລັງກັບ T ມັນກະໄດ້ພະລັງງານມາແລ້ວເນາະ ແຕ່ວ່າເຮົາຕ້ອງໄດ້ໄປປ່ຽນຫົວໜ່ວຍກ່ອນ ເນື່ອງຈາກວ່າຄຳຕອບນີ້ເປັນກິໂລວັດໂມງທຸກອັນເນາະ ກິໂລວັດໂມງ ແລະ ເຮົາຕ້ອງໄດ້ປ່ຽນ 3000 ນີ້ໃຫ້ໄປເປັນກິໂລວັດໂມງກ່ອນ 3000 ວັດເປັນກິໂລວັດເນາະ ຈະອອກຢູ່ 3 ກິໂລວັດ ພໍດີອອກ 3 ກິໂລວັດເລີຍ 3 ກິໂລວັດ. ແລ້ວເຮົາມີສູດຄິດໄລ່ ສູດຄິດໄລ່ກຳລັງໄຟຟ້າ ຫຼືວ່າພະລັງງານໄຟຟ້າເນາະ ກໍຈະເປັນ ເອົາມາຕໍ່ທາງລຸ່ມນີ້ເນາະ ຈະເປັນ P ເທົ່າພະລັງງານສ່ວນໃຫ້ກັບເວລາ ແນວນີ້ແຫຼະ. ແຕ່ວ່າເຮົາຢາກໄດ້ແມ່ນເປັນພະລັງງານເນາະ ເຮົາກໍຕ້ອງຖອນພະລັງງານ ກໍຈະເທົ່າ P ຄູນ T ແນວນີ້ເນາະ. ສະນັ້ນເຮົາຈະໄດ້ສູດ ເມື່ອເຮົາໄດ້ສູດມາແລ້ວ ເຮົາແທນຄ່າເລີຍ ພະລັງງານເທົ່າກັບກຳລັງຈະເປັນ 3 ຄູນ T 5 ຊົ່ວໂມງເນາະ T ແມ່ນ 5 ຊົ່ວໂມງ ເວລາ 5 ຊົ່ວໂມງ ຄູນ 5 ອອກ 15 ເນາະ 15 ຫົວໜ່ວຍກໍຈະເປັນກິໂລວັດ ຄູນຊົ່ວໂມງຕື່ມກໍເລີຍເປັນກິໂລວັດໂມງ. ຄຳຕອບກິໂລວັດໂມງໃນນີ້ເປັນຂໍ້ ກ ເນາະ ຂໍ້ ກ ທີ່ວ່າຖືກຕ້ອງ. ໂອເຄ ອັນນີ້ແມ່ນຂໍ້ 34 ສ່ວນວ່າ 35 ກໍຈະເປັນຫຼັກການຝາມືຂວາຂອງພາກໄຟຟ້າແມ່ເຫຼັກເນາະ ໃຫ້ຈື່ເອົາຕາມບົດທິດສະດີເລີຍ ເຮົາຈະໄດ້ຢູ່ໃນຂໍ້ນີ້ນະ ໃນປຶ້ມແບບ. ແລະ ມາເບິ່ງຂໍ້ທີ 36 ຈະເປັນສ່ວນປະກອບຂ ອງມໍເຕີໄຟຟ້າກະແສກອງເນາະ. ອັນນີ້ກໍມີຢູ່ໃນ ມ.4 ມັນມີຢູ່ໃນປຶ້ມແບບແລ້ວເນາະ ໃຫ້ເຮົາໄປຈື່ເອົາ ປະກອບມີຫຍັງແດ່. 37 ກໍຈະເປັນການຄິດໄລ່ເວລາຮອບວຽນຂອງໄຟຟ້າກະແສສະຫຼັກເນາະ ຕາມສົມຜົນທີ່ເພິ່ນໃຫ້ ຕາມເສັ້ນກຣາຟທີ່ເພິ່ນໃຫ້ມາ ຄືໃນການເຄື່ອນທີ່ຕາມເສັ້ນກຣາຟນີ້ແມ່ນ ອາຈານຈະຕົວຢ່າງໃຫ້ເບິ່ງອີກເນາະ. ການເຄື່ອນທີ່ໃຫ້ຄົບໜຶ່ງຮອບແມ່ນເພິ່ນຈະເອີ້ນວ່າໜຶ່ງຮອບວຽນ. ສະນັ້ນໃນການເລີ່ມຕາມຮູບແມ່ນຈະເລີ່ມຈາກຈຸດ O ເນາະ ເລີ່ມຈາກຈຸດນີ້ ໜຶ່ງ ອັນນີ້ແມ່ນເຄິ່ງຮອບແລ້ວເນາະ ອັນນີ້ເຄິ່ງຮອບ ເຄິ່ງຮອບ. ຖ້າວ່າໄປຕື່ມອີກເຄິ່ງຮອບ ທາງລຸ່ມຕື່ມກໍຈະເປັນໜຶ່ງຮອບພໍດີເນາະ ໜຶ່ງຮອບ. ສະນັ້ນໜຶ່ງຮອບວຽນນີ້ມັນພໍດີໄປຕົກໃສ່ວົງ ໜຶ່ງວົງທາງເທິງ ໜຶ່ງວົງທາງລຸ່ມເນາະ. ເຮົາກໍມາເບິ່ງໃນນີ້ແຫຼະ ໜຶ່ງວົງເທິງ ໜຶ່ງວົງລຸ່ມ ພໍດີຮອດ 0.02 ພໍດີຮອດຄ່າ 0.02 ເນາະ. ສະນັ້ນໃນນີ້ເວລາຮອບວຽນໜຶ່ງຮອບທຳອິດກໍຈະເປັນ 0.02 ວິ ມັນກໍເລີຍອອກຄຳຕອບ 0.02 ວິເນາະ. ສ່ວນວ່າໂຕທີສາມ ໂຕທີສີ່ ກໍຈະເປັນ ຖ້າມັນໄປຕໍ່ເນາະ ຮອດນີ້ໜຶ່ງຮອບແລ້ວ ແຕ່ວ່າໄປຕໍ່ອີກ ກໍຈະເປັນສອງຮອບ ຫຼືວ່າເປັນຮອບທີສອງ ແນວນັ້ນໄປ. ສະນັ້ນໃນແຕ່ລະຮອບມັນກໍເທົ່າດຽວເນາະ ເທົ່າດຽວ 0.02 ຄືກັນ. ຄືຕົວຢ່າງຖ້າເຮົາບໍ່ເບິ່ງຈາກໂຕທີໜຶ່ງນີ້ເນາະ ເຮົາມາເບິ່ງຈາກໂຕທີສອງ ເຮົາເລີ່ມຈາກ 0.02 ມາຫາ 0.04 ເຮົາກໍຈະໄດ້ເອົາຄ່າສຸດທ້າຍມາລົບຄ່າທຳອິດເນາະ ເຮົາກໍຈະໄດ້ເວລາຄືກັນ ຄືສຸດທ້າຍນີ້ແມ່ນ 0.04 ເວລາຮອບວຽນຕອນນີ້ເນາະ ແຕ່ວ່າເຮົາເລີ່ມຕົ້ນຢູ່ທີ່ເວລາຮອບວຽນແມ່ນ 0.02 ຄຳຕອບກໍຈະອອກ 0.02 ຄືເກົ່າເນາະ. ສະນັ້ນອັນນີ້ເປັນການເບິ່ງເວລາຮອບວຽນ ໃຫ້ມັນໄປໄດ້ໜຶ່ງຮອບເນາະ ໜຶ່ງຮອບ ໜຶ່ງຮອບເທິງ ໜຶ່ງຮອບລຸ່ມ ຕໍ່ລຽນກັນໃນເວລາດຽວຫັ້ນເນາະ. ຄືບໍ່ແມ່ນວ່າເຮົາຊິໄປເບິ່ງໜຶ່ງຮອບເທິງ ແລ້ວກໍໜຶ່ງຮອບລຸ່ມ ແບບນີ້ມັນຄົນລະບ່ອນແລ້ວເນາະ ມັນບໍ່ລຽນກັນ. ມາເບິ່ງຂໍ້ 38 ຈະເປັນເລື່ອງຂອງເລນເນາະ ເລນ ຄືວັດຖຸຈິງ ຄຳຖາມຈະເປັນວັດຖຸຈິງ ຫ່າງຈາກເລນ 30 ເຫຼັ້ມສວດເນາະ ເລນເຮົາເປັນເຫຼັ້ມສວດ 30 ຊັງ ມີໄລຍະສູງແມ່ນ 10 ຊັງ ຮູບທີ່ເກີດຂຶ້ນຢູ່ຫ່າງຈາກເລນເທົ່າໃດ? ອັນນີ້ກໍໃສ່ສູດແລ້ວກໍອອກເລີຍເນາະ. ຂໍ້ 38 ນີ້ອາຈານຈະມາແກ້ຢູ່ເທິງນີ້ ກໍຈະເປັນຕົວສູດ ໜຶ່ງສ່ວນ F ເທົ່າ ໜຶ່ງສ່ວນ S ບວກ ໜຶ່ງສ່ວນ S ຂີດ ແນວນີ້ເນາະ ແລະ S ກັບ S ຂີດ ວັດຖຸວາງຫ່າງຈາກເລນແມ່ນ 30 ຊັງ ນີ້ກໍຈະເປັນຄ່າຂອງ S ເນາະ ໄລຍະສູງແມ່ນ F ໃຫ້ເຮົາຊອກຫາ S ຂີດເນາະ S ຂີດ ກໍເຮົາຕ້ອງໄດ້ຖອນສູດຕາມທີ່ເຮົາເບິ່ງເທິງນີ້ນະ ເຮົາຊອກຫາ S ຂີດ ເຮົາກໍຕ້ອງຖອນ ຖອນໜຶ່ງສ່ວນ S ຂີດມາກ່ອນ ແລະຈະເທົ່າຢູ່ໜຶ່ງສ່ວນ F ລົບໜຶ່ງສ່ວນ S ແບບນີ້ເນາະ. ຫຼັງຈາກນັ້ນເຮົາກໍແທນຄ່າກ່ອນເລີຍ ໜຶ່ງສ່ວນ S ຂີດນີ້ເທົ່າໄປແມ່ນໜຶ່ງສ່ວນ F F ເປັນ 10 ເນາະ ລົບກັບໜຶ່ງສ່ວນ 30 ຄຳຕອບນີ້ຈະອອກຢູ່ເປັນ 30 ເປັນພູນເນາະ ກໍຈະເປັນສາມ ເຮົາຄູນສາມເຂົ້າສອງເບື້ອງ ຄືແບບນີ້ ຄູນສາມເຂົ້າເທິງ ແລ້ວກໍຄູນສາມເຂົ້າລຸ່ມ ແບບນີ້ໃຫ້ມັນອອກ 30 ຄືດຽວເນາະ ຈະເປັນ ສາມລົບໜຶ່ງ ເຫຼືອ 2 ເນາະ ເຫຼືອ 2 ສອງ ສ່ວນ 30 ແນວນີ້ ແຕ່ວ່າອັນທາງໜ້ານີ້ຍັງເປັນໜຶ່ງສ່ວນ s ຂີດຢູ່ເນາະ. ສະນັ້ນຖ້າເຮົາຢາກໄດ້ຕົວ s ຂີດກໍຈະປີ້ນເນາະ ປີ້ນກັນ ຈະໄດ້ເປັນ s ຂີດແມ່ນ 30 ສ່ວນ 2 ປີ້ນມາເນາະ ກໍຈະອອກຢູ່ 15 ເນາະ ຊັງຕີ. ນີ້ຄືຄຳຕອບໃນນີ້ ໃນຂໍ້ ຂ. ໂອເຄ ບາດນີ້ແກ້ໃນແບບດຽວກັນ ແຕ່ວ່າຈະເປັນຂໍ້ 39 ເນາະ ແຕ່ວ່າມັນຈະເປັນຈຳນວນເທື່ອ 39 ອາຈານຈະຂຽນໄວ້ທາງລຸ່ມເນາະ 39 ນີ້ມີໄລຍະສູງເປັນ 12 ຕົວ F ເນາະ ແລ້ວກໍຈະຕ້ອງວາງວັດຖຸຈິງຫ່າງຈາກເລນເທົ່າໃດ ກໍຄືໃຫ້ເຮົາຊອກຫາ S ວັດຖຸຈິງຫ່າງຈາກເລນ ຊອກຫາ S ຈຶ່ງຈະໄດ້ຮູບທີ່ເກີດຂຶ້ນເປັນຮູບຈິງເນາະ ໃຫຍ່ກວ່າວັດຖຸສາມເທົ່າ. ກໍຈະເປັນ S ຂີດຕົວນີ້ນະ S ຂີດນີ້ເທົ່າສາມ ສາມ S ເນາະ ໃຫຍ່ກວ່າ ວັດຖຸສາມເທົ່າແນວນີ້ ແລ້ວເຮົາກໍໃຊ້ສູດເກົ່າເລີຍ ໜຶ່ງສ່ວນ F ເທົ່າໜຶ່ງສ່ວນ S ບວກໜຶ່ງສ່ວນ S ຂີດແນວນີ້ເນາະ ຄືສູດຂອງລຽນກໍຈະມີຕົວນີ້ ສ່ວນຫຼາຍເຮົາຈະເກັບຫຼັກໆເລີຍ ແທນຄ່າ ອາຈານຈະເທົ່າຕໍ່ໄປເລີຍເນາະ ຂຽນເທົ່າຕໍ່ໄປເລີຍ ຈະເປັນໜຶ່ງສ່ວນ S ຂຽນຄືເກົ່າ ບວກໃຫ້ກັບໜຶ່ງສ່ວນ S ຂີດ S ຂີດນີ້ຈະປ່ຽນໄປເປັນສາມ S ເນາະ ເພາະ S ຂີດເທົ່າສາມ S ສະນັ້ນເຮົາຈະແທນຢູ່ບ່ອນນີ້ໃຫ້ມັນຕ່າງເນາະ ເປັນສາມ S ແລ້ວເວລານີ້ເພື່ອໃຫ້ພູດຄືດຽວ ເຮົາຈະໄດ້ຄູນສາມຂຶ້ນພູດເນາະ ຄູນສາມເທິງກັບຄູນສາມທາງລຸ່ມຂອງໂຕທາງໜ້ານີ້ ເພື່ອໃຫ້ມັນຈະມີສາມ S ສາມ S ຄືດຽວ ຮັກ ມັນຈະແກ້ງ່າຍອອກໄປເນາະ ກໍຈະເທົ່າໄປເປັນ ທາງເທິງກໍຈະເປັນສາມແລ້ວເນາະ ສາມຄູນໜຶ່ງເປັນສາມ ບວກໜຶ່ງອີກຕື່ມເປັນສີ່ເນາະ ສີ່ ສະນັ້ນຄຳຕອບ ອັນນີ້ ສີ່ສ່ວນໃຫ້ກັບສາມ S ທາງລຸ່ມເນາະ ແລ້ວເຮົາກໍຈະໄດ້ຕົວຄ່າສຸດທ້າຍ ຍັງບໍ່ສຸດທ້າຍເທື່ອ ເຮົາກໍຈະໄດ້ທາງໜ້າແມ່ນໜຶ່ງສ່ວນ F ຢູ່ເນາະ ໜຶ່ງສ່ວນ F ເທົ່າກັບຕົວນີ້ ຫຼືເຮົາຈະຂຽນໃນຮູບແບບໃໝ່ກໍຈະໄດ້ເປັນໜຶ່ງສ່ວນ F ເທົ່າສີ່ສ່ວນສາມ S ແບບນີ້ ແລະ ເຮົາຢາກໄດ້ແມ່ນຄ່າ S ເນາະ ຄ່າ S ຖອນ S ຈະເທົ່າເອົາໄປ ສີ່ F ສ່ວນສາມ ແນວນີ້ເນາະ ແທນເລີຍ ສີ່ຄູນ 12 ຫານສາມ ແທ້ 12 ຫານ 3 ນີ້ ຖ້າເຮົາ ບັນຫາໜຶ່ງຄື ຖ້າເຮົາຊິຄູນກ່ອນ 4 ຄູນ 12 ແລ້ວຄ່ອຍເອົາມາຫານສາມກໍໄດ້ເນາະ ຫຼືເຮົາຊິເອົາ12 ຫານ 3ເລີຍກໍໄດ້ເລີຍເນາະ 12 ຫານ 3 ອອກສີ່ ແລ້ວເຮົາຈະໄດ້ຕົວນີ້ເປັນສີ່ຄູນສີ່ອອກ16ເນາະ. ສະນັ້ນອາຈານຈະຂຽນອັນນີ້ເລີຍ ຈະເປັນສີ່ຄູນສີ່ເລີຍ ເພື່ອມັນຈະອອກງ່າຍເນາະ 16 ສັນຕີ ຄຳຕອບກໍເລີຍອອກ16 ໃນຂໍ້ ກ ນີ້ເນາະ ອອກ16 ສັນຕີ ໂອເຄ. ສະນັ້ນຂໍ້ທີ40 ກໍຈະເປັນ ທິດສະດີເນາະ ທິດສະດີຄືກັນ. ສຳລັບຕົວແກ້ ເຮົາຈະແກ້ໝົດຢູ່ໃນຂໍ້ທີ39ນີ້ເນາະ. ໂອເຄ ພົບກັນ.